ອາໝໍຍິງ. ໂອ້ ອາໝໍຍິງ. ອໍເນາະ ອາໝໍຍິງນີ້. ໄປລອຍແກ້ມນ້ອງ ໄປລອຍ. ເຕັມປ່ຽມໄປດ້ວຍຄວາມງຽບສະຫງົບພີ່ນ້ອງ. ໂອ້ ສົມພໍໝູເພິ່ນຈັ່ງຕຸ້ຍຈັ່ງພີພີ່ນ້ອງ ອັນນີ້. ໄປພີ່ນ້ອງ ດຽວຊິຂຶ້ນໄປເຮືອນອັນຫຼານສາວແມ່ເຖົ້ານີ້ກ່ອນ. ນີ້ຫຼານສາວແມ່ເຖົ້ານີ້ນະເນາະ ຢູ່ເທິງນີ້ບໍ່? ຢູ່ເທິງນີ້ໄດ໋ພີ່ນ້ອງ. ເພິ່ນວ່າຫຼານສາວເຮົາຢູ່ນີ້ ເພິ່ນວ່ານະ. ດຽວຊິຂຶ້ນໄປເບິ່ງກ່ອນ ເພິ່ນຕື່ນນອນແລ້ວພີ່ນ້ອງ. ແມ່ເຖົ້ານີ້ຄືມານັ່ງຄອຍທາງຄັກແທ້ແມ່ເຖົ້າ. ຮະ? ຢ່າຕະດັງ ຢ່າຊັງ. ຄິດອີສັງຄືມານັ່ງຢູ່ນີ້? ຢ່າຕະດັງ ຢ່າຊັງ ດັງເດ້. ຄືວ່າມານັ່ງຢູ່ຫົວຄັນໄດຄັກແທ້ແມ່ເຖົ້ານີ້. ໂອ້ ຍາມ ເຕົ້າກະຕຸມຮອງມາ ຄືຕະດັງນະ. ຕະດັງເນາະ. ຍາມລູກສາວບໍ່? ງາມບໍ່ງາມກໍຕາມມາ. ນີ້ ໂອ້ ອັນນີ້ແມ່ນ ໂອ້ ຢູ່ພີ້ ບ້ານຊວນ. ອາເມາະຫຍັງເກາະ ລືມແລ້ວ. ອາເມາະຫຍັງ? ຊື່ລູກສາວນີ້ ເມາະຍິງ. ອາເມາະຍິງ. ໂອ້ ອາເມາະຍິງ. ອໍເນາະ ອາເມາະຍິງນີ້. ເຊົ່າ ບໍ່ໄດ້ເຊົ່າລະ ຕະເບີນເຊົ່າລະ. ນີ້ ອາເມາະຍິງເນາະ. ໂອ້ ນອນຢູ່ເຮືອນນີ້ເນາະ ລູກສາວເນາະ. ບໍ່ມີໝູ່ແລ້ວເນາະ. ໝູ່ໄປໃສໝົດໝູ່? ນອນເຮືອນໃຜເຮືອນມັນບໍ່? ໝູ່ເນາະ ກໍຕະດັງ ໄປ ຕະດັງເລີຍ ຕະດັງປະດາລຽວເລີຍ. ຕະດັງເລີຍ ຕະດັງມາອອກເລີຍ. ຕະດັງມາອອກເລີຍເນາະ. ເຕົ້າຄືບໍ່ຕະເຕົ້າ ຍັງຄືຕະດັງເດີ. ນີ້ລູກສາວຈະໄດ້ເຂົ້າໃຈຫຼາຍເນາະ. ເຂົ້າໃຈອັນນະ. ມື້ນີ້ຊິຂໍອະນຸຍາດເດີ ໃຫ້ຊວນລູກສາວເຈົ້າໄປເກັບຫອຍ. ໄປແລ້ວຫວາ? ປະລະລະກະສະດາວນາຍ. ຮະ? ສວຍໆໜ້ອຍໜຶ່ງເດ້ ຈັກໜ້ອຍເນາະ. ໄປແລ້ວຫວາ? ເປີະແລ້ວຫວາ? ໄປບໍ່? ໄປຊວນໝູ່ໄປນຳເນາະ ໄປເກັບຫອຍໃຫ້ອ້າຍ. ໄດ້ບໍ່? ໄດ້. ໄດ້ ໂອເຄ ແບບນີ້. ໂອ້ ພີ່ນ້ອງເນາະ ພາອ້າຍເລາະບ້ານໄດ້ບໍ່? ອ້າຍຈະຖ່າຍຄລິບນີ້ ໄປ ພາອ້າຍຍ່າງເລາະບ້ານນີ້. ຮະ? ເມຍໄຕໃນຕານແຫຼະ. ຕານລະໄຕອັນນີ້. ອັນນີ້ໄປທາງໄຮ່ເນາະ. ມືໄປທາງໄຮ່ ເຂົາວ່າເປັນແບບນີ້ ບໍ່ເປັນຫຍັງ ເຂົາວ່າຄົນດຸ ຄົນດຸຄົນໝັ່ນ. ເບິ່ງ ໄອ້ໄຕ້ໄຟນີ້ໄດ້ໜ້ອຍໜຶ່ງເນາະ ເຫຼື້ອມຕາເນາະ ເອົາລົງໜ້ອຍໜຶ່ງກ່ອນ. ໃສ່ມືນະ ເບິ່ງດູ. ທາງ ໄປແອະຫຍັງ? ຍິງກະໄຕນະ ຍິງກະ ເບິ່ງກະຊິເປັນຫຍັງ ເຂົາເອີ້ນວ່າຄົນດຸຄົນໝັ່ນ. ຜູ້ບ່າວເຂົາມັກແບບນີ້ເດ້ ເຂົາມັກຄົນດຸຄົນໝັ່ນເດ້. ມືກ້ຽງໄປລອຍຢູ່ ເຂົາວ່າຄົນຂີ້ຄ້ານ. ອັນນີ້ເຂົາເອີ້ນຄົນດຸຄົນໝັ່ນ. ອັນກະອິດກຸນີ້ແທ້. ແມ່ນນະ. ເອົາ ອັນຕະຕະ ກະເຈຍຕະ. ອັນນີ້ກະເຈຍຕະເນາະ. ຂີ້ອາຍເນາະ. ເພິ່ນວ່າໃຫ້ຖ່າຍເພິ່ນພີ້ ເພິ່ນວ່າ. ອັນນີ້ລະກະເຈຍຕະ. ນີ້ ສາວງາມບ້ານປ່າອີກຜູ້ໜຶ່ງເນາະ. ນີ້ຜູ້ບ່າວນີ້ກະ ຜູ້ບ່າວນະ. ຜູ້ບ່າວແລ້ວນີ້. ກໍບໍ່ຢາກນະ ມັນເປັນຜູ້ບ່າວ. ເອົາ ກໍຜູ້ບ່າວເອີຍ ມັນຕະເບິ່ງຢາກເລີຍ. ນີ້ໄດ້ ມື້ໄດ້ຢຽບໄກ່ເພິ່ນເດ້. ອ້າວ ເຫັນບໍ່? ເສດມັນ ມາດົງເຮົາມັນແກະເຖິງ. ຕາມມັນແຫຼະ ຕາມອັນ ກໍຕາມແກະ. យកក្តីງែວນີ້ມາດັງ ຣວຍຊະອຸຍ ຕາມມັນເນາະ. ດຸງລຽວກໍຄືກັນນັ້ນແຫຼະ ມີຄືກັນ ຂີ້ເປັດຂີ້ໄກ່ເນາະ. ທຳມະຊາດ. ເອົາ ມີລູກສາວງາມເນາະເຈົ້າເນາະ. ສະດາວໄນ. ຮະ? ເຕົ້າກລໍສະດາວ. ຫອຍ. ຈັກໜ້ອຍໄປເກັບຫອຍເນາະ. ມື້ນີ້ບໍ່ໄດ້ໄປວຽກບໍ່? ລູ. ເດີຮູ້. ມ່ວນພີ່ນ້ອງເອີຍ ນັ່ງລົມກັບເຂົາເຈົ້າກໍຍັງມ່ວນເລີຍ. ທາງນັ້ນລະ ພໍ່ກຳລັງເຮັດອີ່ຫຍັງຢູ່ໃນ? ຮະ? ຕະເຕີງໜຶ່ງ. ຕະເຕີງໜຶ່ງ. ເອົາເບິ່ງ ໄປ. ໂອ້ ກຳລັງຊິຊ່ວຍເຂົ້າ ນີ້ ໃຫ້ລູກສາວເຈົ້ານີ້ຊ່ວຍເຂົ້ານີ້. ມາ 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 ຢ່າຟ້າວ ແປະ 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 ມາ ມາຊ່ວຍເຂົ້າ ມານີ້ ປະລະ ຊ່ວຍເຂົ້າລະ ຄ່ອຍໂດຍລະ. ປະລະ ໃຈລຸກ. ໄປ ໄປ ປະ ເອົາມາອອກ ພໍ່ເຖົ້າບັດນີ້ ໃຫ້ພໍ່ເຖົ້າອອກໄດ້ບັດນີ້ເດ້. ເອົາ ໃຫ້ຜູ້ສາວ ໃຫ້ຜູ້ສາວເດ້ ຊ່ວຍເຂົ້າເດ້ພໍ່ເອີຍ. ເຈົ້າອັນນັ້ນແລ້ວ ເຈົ້ານັ້ນ ລູກສາວໃຫຍ່ແລ້ວ ໃຫ້ລູກສາວຊ່ວຍເດ້. ຕົ້ມອີ່ຫຍັງນະ? ຕົ້ມໄຂ່. ໂອ້ ມີຫຍັງວະ? ໄຂ່ວ່າແນວໃດກໍໄຂ່ນີ້? ບໍ່ ໄຂ່ໄກ່ວ່າແນວໃດ? ແມ່ນ. ອ້າວ ໃຈ. ໂອ້ຍ ຫວີນີ້ກໍເນາະ ຄັກງາມອີ່ຫຼີ. ເອົາໄວ້ເທິງຫົວຫັ້ນແຫຼະ. ນີ້ເອົາພີ່ນ້ອງ ໂອ້ຍ ເບິ່ງສາວລາວ ເບິ່ງສາວລາວບ້ານປ່າເນາະ ກຳລັງຊ່ວຍເຂົ້າ. ບັນຍາກາດຍາມເຊົ້າໆ ພີ່ນ້ອງພຸ້ນ. ໃຈເລືອກ ຈະໝູນໄນ. ມັນອະໄລຖ່າຍ. ໂອ້ຍ ໃຫ້ຖ່າຍແດ່ເນາະ. ເອົາເດ້ ເພິ່ນຊິໄປແລ້ວເດ້ ເພາະເພິ່ນບໍ່ຄ່ອຍຢູ່ເດ້ ຄັນວ່າເຮົາມາຖ່າຍລູກສາວ. ເຂົ້າມາໃນພີ້ ເບົາໃຈ ມາ. ເອົາ ຂໍອະນຸຍາດເດີພໍ່ເດີ. ໂອ້ຍ ພໍ່ເຖົ້ານີ້ໃຈດີ. ນີ້ພີ່ນ້ອງ ເອົາ ລູກສາວຄົນງາມຊ່ວຍເຂົ້າຍາມເຊົ້າ. ປາດໂທ້ ບັນຍາກາດຄັກເນາະ. ຮວດນີ້ກໍຄັກເນາະ ເປັນຮວດໄມ້ເລີຍ. ຄັກບໍ່ ມີຜູ້ບ່າວມານັ່ງເຝົ້ານີ້? ຮະ ຄັກເນາະ. ອາຍພີ່ນ້ອງເອີຍ ເພິ່ນອາຍ ມີຜູ້ບ່າວສອງຄົນມານັ່ງເຝົ້າ. ນີ້ ອັນນີ້ສານເອງເລີຍບໍ່ນີ້? ສານເອງເນາະ ຊື້ເຈິງ. ໂອ້ ຮ້ອນບໍ່? ຮ້ອນມື. ເຄີຍຢູ່ບໍ່? ເຄີຍເຮັດວຽກ ເຄີຍໜຶ້ງເຂົ້າໜຶ້ງນ້ຳຢູ່ບໍ່? ເຄີຍ. ເຄີຍເນາະ. ໂອ້ ເຮັດຄູ່ມື້ບໍ່? ປົກກະຕິກັບເຈົ້າແມ່ນບໍ່? ຕອນເຊົ້າລະພໍ່ແມ່ບໍ່? ຕອນແລງລະເຈົ້າ. ປ່ຽນກັນໄດ໋ ສ່ວນຫຼາຍບໍ່ເທື່ອ ເຈົ້າກໍຕຳເຂົ້າຫວາ? ຕື່ນບໍ່ທັນ. ບໍ່ໄດ້ຕຳໄດ້ສ່ຽວ. ກະມູນ ກະມູນໂຣນີ້ ເອົາມາຍິງ. ມາຍິງ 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 ເອົາມາຍິງ ແມ່ນ. ເອົາມາຍິງເນາະ. ໂອ້ ເອົາມາຍິງ ຜູ້ງາມນີ້. ອໍ ມາ ອໍ ລຸ ແຕ່ບືນເຊົ້າແລ້ວ ອໍ ແລ້ວ ນີ້. ໂອ້ ອັນນີ້ແມ່ນປີ້ງປາພີ່ນ້ອງນີ້ ນີ້ ປີ້ງປານີ້ຄື ໜຶ້ງເນາະ ຕົ້ມຜັກຕໍ່ບໍ່? ພຸ້ນ ປາທີ່ພໍ່ແມ່ເພິ່ນໄປໃສ່ພີ່ນ້ອງນີ້. ເນາະ ນີ້ ປານີ້ຫຼາຍເນາະ. ໂອ້ ຢູ່ນີ້ກໍມີພີ່ນ້ອງ ປາເຊ. ອັນນີ້ຕາກເຂົ້າທັງນັ້ນທັງນັ້ນ. ຍັງຕຳຄືເກົ່າບໍ່ເຂົ້ານີ້ ຫຼືວ່າສີເອົາລະ? ສີ. ໂອ້ ສະແດງວ່າເຈົ້າສະບາຍແລ້ວເນາະບັດນີ້ເນາະ. ແຕ່ກ່ອນຕຳແມ່ນບໍ່? ເຈົ້າກໍຕຳບໍ່? ອ້າຍມາ 2 ປີກ່ອນ ເຈົ້າຄືຊິຍັງກຸຍໆເນາະ. ເອີດກຸຍນູ. ຈັກປີ? ອັນນັ້ນນະປືດ 15. ເຫັນ 15 ປີ ມາຊ່ວງກ່ອນນັ້ນນ້ອຍໆ ກຸຍໆ. ມື້ນີ້ພັກຜ່ອນ. ໂດນ ມີແຕ່ຜູ້ບ່າວເຮີມໄດ້ຂຶ້ນມາບັດນີ້ເດ້. ບໍ່ໄດ້ໄປໃສບໍ່ມື້ນີ້? ໄປຫາເກັບຫອຍບໍ່? ໄປບໍ່ເກັບຫອຍ? ໄປ ຈັກໜ້ອຍເນາະ. ຊວນໝູ່ອີກຜູ້ໜຶ່ງເດີ ໄປນຳກັນເດີ. ສາວບອນໄປນັ້ນບໍ່? ໄປຄັງໄຮບໍ່? ເມື່ອຄືນນີ້ບໍ່ໄດ້ຖ້າອ້າຍສີຫອມບໍ່ເມື່ອຄືນນີ້? ອ້າຍສີຫອມນັດໄປຫາຫອຍນັ້ນ. ນອນຖ້າເນາະ. ນອນຖ້າບໍ່ເມື່ອຄືນ? ນອນຖ້າ. ບໍ່ເຫັນມາເນາະ. ບໍ່ເຫັນມາ ນອນຖ້າ. ຈະໄດ້ໄປເນາະ. ຖ່າຍຜູ້ສາວໄດ້ແມ່ເອີຍ. ຜູ້ສາວເຮົາມາດົມໄດ້ຈະຫາງເດີ. ອະໄລຄືຢາວເຕະ. ໂອ້ ຕື່ນມາແລ້ວເຮັດວຽກຊ່ອຍແມ່ເນາະ ອີ່ຫຼ້າເນາະ. ຄືຊິແຊບເນາະ ເຂົ້ານີ້ຄືຊິມັນຄັກເນາະ. ດຽວໄປໄຕ່ຢາບໍ່? ໄປ ໄປ ໄປ. ເອົາໃສ່ຕິບເຂົ້າເດ້ ເອົາມາຕິບເຂົ້າມາໃສ່ບາດນີ້. ເຈາະຕາມໃນ. ອີຫຍັງ ໃສ່ທາງນີ້ເລີຍ ໃສ່ຕິບເຂົ້າເດ້ແມ່ເຖົ້າ. ນີ້ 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 ນີ້ບໍ່? ຈັກຄົນກິນເຂົ້າ? ຮະ ບໍ່ໃສ່ບໍ່ຕິບເຂົ້ານີ້? ເຈາະຕາມໃນ ໃຫ້ປົນ ເຈາະຕົງແລະ ສີ່ຄົນກິນເນາະ. ນີ້. ປົນນະຈ້າ. ເຮັດປົນນະ ແນວນັ້ນເລີຍ. ແລ້ວ ໂອ້ ຕະເບີເລີຍ ເບີເຈາະຕຸກຕິບໃສ່ນີ້ແລ້ວເລີຍ. ໂອ້ ຄັກເນາະ ຄັກເອີຍ. ຈັກປີແລ້ວລູກສາວແມ່ເຖົ້ານີ້? 15 ປີ. 16. ຮະ 16 15 ບໍ່? ຖາມເທື່ອໜ້າຮອດ 17. ຂຶ້ນໄປເນາະ. ເອົາໄປ ປານໃດ ກວັກເອົາແລ້ວ ເປີເລີຍ ປະກີປະອັນເດ້. ໄອ້ໃນ ແຕ່ໃນເນາະ. ຂອບໃຈເດີແມ່ເຖົ້າເດີ ໃຫ້ຖ່າຍຄລິບເດີ. ລົງກ່ອນໄດ້ບັດນີ້ໄດ໋. ລູກສາວລົງແລ້ວກໍລົງໄດ້ບັດນີ້ພີ່ນ້ອງເອີຍ. ຊົມຄວາມງາມພີ່ນ້ອງເອີຍ. ໄປລອຍແກ້ມນ້ອງໄປລອຍ ໄປລອຍແກ້ມນ້ອງໄປລອຍ ໄປລອຍເອີຍ. ຜູ້ຈົບຜູ້ງາມພີ່ນ້ອງເອີຍ. ມື້ນີ້ບໍ່ໄດ້ໄປວຽກ ມື້ນີ້ຊິຫານ້ອງນີ້ແຫຼະເນາະ ເປັນຈິດອາສາເດ້ມື້ນີ້ເດ້ ພາເຮົາໄປເກັບຫອຍມື້ນີ້ເນາະ. ຊວນໝູ່ນຳ ໄປອີດກະລໍ. ໝູ່ຈັກຄົນ? ໝູ່ເຈົ້າສອງຄົນນະບໍ່? ມີແຕ່ສອງບໍ່? ໂອ້ ເຮັດໄດ້ ແຕ່ຂ້ອຍຊິໄປສີ່ຄົນມື້ນີ້. ສີ່ກໍສອງ ເປັນຫຍັງເນາະ. ຕ້ອງຫາໃຫ້ຄົບເດ້ ຜູ້ລະຄົນ ຜູ້ລະຄົນ ໄດ້ບໍ່? ເອົາໄວ້ໂລດຈັກຄົນຜູ້ໜຶ່ງ. ບໍ່ໄດ້ບໍ່? ອີດເດາະເລີຍ ມານະ ມານະນະ ໃຫ້ໂປນ ອີດລຳລະອີດ. ເວລາລາວຍິ້ມນີ້ງາມເລີຍເນາະ. ໜ້າຕາລາວຢາກຄືສາວເຕ້ຍເນາະ ຢາກຄືສາວເຕ້ຍ ຢາກຄ້າຍໆ. ສອງເອື້ອຍນ້ອງບໍ່? ບໍ່ ແມ່ນເນາະ ຄົນລະເຮືອນ. ບໍ່ແມ່ນ ແຕ່ລາວນີ້ຊິງາມແບບໜຶ່ງອີກເດ້ ງາມແບບທຳມະຊາດແບບໜຶ່ງ. ຍິ້ມງາມເນາະ. ສາວເຕ້ຍນີ້ຈະງາມ ງາມແບບໜຶ່ງ. ຍິ້ມມີດູ ຍິ້ມດູ ນີ້. ລາວມີແກ້ມບ້ອງນະ ຢູ່ທາງດ້ານລຸ່ມ. 15 16 15 ປີ 16 ປີເນາະ. ອັນນັ້ນລະຈັ່ງວ່າເຂົ້າກັບບັນຍາກາດສຽງເພງເລີຍ. ການພະລາຊະໄດກໍມອນະ ຢູ່ພູພຸ້ນບອກທາງມາ ພໍດີເດືອນ 11. ໄກບໍ່ແມ່ເຖົ້າ? ໃຫ້ເຈົ້າໄກບໍ່? ເຢິງ ແຍະ ນີ້ບໍ່? ທາງມານີ້ບໍ່? ໄປທາງເລີຍ. ພໍດີແຫຼະເນາະ ມາບັດລາວອັນ ຊອບມາຊອບເບິ່ງຫຼານ ຫຼານເຂີຍເບິດນີ້ສາມຄົນນີ້. ໃຫ້ຫຼານສາວເລືອກເລີຍ. ເວົ້າສະປິກເປັນພາສາເຈົ້ານີ້ ປະໄລຍິດແຍະນີ້ ເຮີມ ອິດແຍະໄປນີ້ເຮີມ. ແພງບໍ່? ຂະດອງແພງບໍ່? ຂະດອງແພງບໍ່? ລູກຫຼານເຂີຍເບິດບໍ່ເດີ? ຄັກ. ລາວມາເບິ່ງ ລາວເວົ້າ ລາວກໍມາເບິ່ງຫັ້ນແຫຼະເນາະ ມາເບິ່ງລູກເບິ່ງຫຼານນີ້ແຫຼະ. ຜູ້ບ່າວມາລົມຢູ່ບໍ່ຕອນນີ້ ຮະ? ຜູ້ບ່າວບ້ານຕະຫຼົວບໍ່ມາລົມ? ບ້ານນີ້ສ່ວນຫຼາຍໄປເອົາຜົວຢູ່ບ້ານຕະຫຼົວເນາະ ເພາະວ່າມັນຄືເນາະ. ບ້ານອື່ນບັດປາດໂທ້ ເພື່ອຊິມາຮອດບ້ານອັນນີ້. ກູຕະດັງປືນກັນຍາດລາວ ປາຕິດຕາມໄປເລີຍນະ ສະອຸຍ ສະອຸຍວິນຕະຫຼົວຫັ້ນໄປເລີຍ ວິນກະນາສະເຢິງ ຣາຕຸເນາະ ຕະເລີຍປະ ນາຍປະນາຍປະເຈຍເຈຍ. ຮະ? ຈູລະເກີ ຈູ ເກີນເກີ 11 12 ໂມງເດ້ຈູ. ມາແຕ່ ອາເບີນກລໍລະ ໂອນເໝາະ ເດີງເໝາະເປົາໂຕຍກລໍໄວ້. ໄປຫຼາຍຄົນແລ້ວຈັ່ງໄດ້ຫຼາຍ ໄປໜ້ອຍຄົນໄດ້ໜ້ອຍເນາະ. ອີດສະອຸຍເດ້ ກະລໍເດ້. ໜ້າລາວເປັນຕາແພງຂະໜາດເນາະ ໜ້າລາວເປັນຕາແພງ ຍິ້ມງາມເນາະ. ຍິ້ມງາມ ມີສະເໜ່. ແພງດອກ. ເບິ່ງກ່ອນ ເນາະ. ນີ້ເບິ່ງຂາວຈັ້ວະເລີຍນະ. ຈະໃຫ້ຫົວໜ້າລຳເງິນເຫັນເດ້ເນາະ. ບໍ່ໃຫ້ມັນເຫັນໄດ໋ ໃຫ້ມັນເຫັນກັນ ຂ້ອຍສະຫງວນໄວ້ແຕ່ຄືນ. ໄປກ່ອນເດີ ຈະໄດ້ຈັກໂມງເຮົາຊິໄປນີ້? ສວຍໆໜ້ອຍໜຶ່ງບໍ່? ແດດອອກຈັກໜ້ອຍເນາະ. ຢ້ານເຈົ້າໜາວຍາມເຊົ້ານີ້ລົງນ້ຳ. ເລິກບໍ່? ຫອຍຢູ່ເລິກບໍ່? ເບິ່ງມາໜ້ອຍເດີ. ເກລີຍ ເກລີຍນີ້ພີ້. ຖ້າວ່າເກລີຍ ຄັນຊ່ຳນີ້ລາວວ່າເກລີຍແລ້ວ ຢູ່ພີ້ ຢູ່ພີ້ບໍ່ອີ່ລະ ເບິ່ງກາງເກງນີ້ ດຳມາບໍ່? ໃສ່ໜ້າກາກດຳມາບໍ່? ໜ້າກາກ ໂອ້ ສະແດງ ສະແດງໜັງເຕັມໂຕເລີຍເຮົາ. ສົມພໍແລ້ວລະຈັ່ງໜາວ. ຍ່າງເລາະບ້ານມາເດີ ຈະໄດ້ມາໂຊນເດີ ກິນເຂົ້າຖ້າຢູ່ນີ້ເດີ ສັນຍາເດີ ໂອເຄນະ. ຫຼັງຈາກທີ່ວ່າລົງມາຈາກເຮືອນສາວຍິງເນາະ ຈະໄດ້ອ້າຍມາຊວນເດີ ຈະໄດ້ຈຸອ້າຍມາຊວນໄປພີ່ນ້ອງເນາະ ຊວນໄປຫາຫອຍພີ່ນ້ອງ. ບັນຍາກາດຍາມເຊົ້າ ໂອ້ ບັນຍາກາດດີ. ຖ້າວ່າມີໝອກລົງມາຍາມເຊົ້ານີ້ແຮງຄັກເລີຍພີ່ນ້ອງເອີຍ. ໂອ້ ເສົາໄຟນີ້ຕັ້ງຢູ່ກາງເຮືອນເລີຍເດ້ພີ່ນ້ອງນີ້. ນີ້ບັນຍາກາດບ້ານເພິ່ນ ໂອ້ຍເນາະ ສຸດຍອດພີ່ນ້ອງ. ເຊິ່ງວ່າເປັນບັນຍາກາດທີ່ຫຼາຍຄົນໃຝ່ຝັນຢາກມາທ່ຽວ ຢາກມາຊົມ ຫຼືວ່າຢາກມາສຳຜັດ ເພາະເຕັມປ່ຽມໄປດ້ວຍຄວາມງຽບສະຫງົບພີ່ນ້ອງ. ນີ້ເປັນເຮືອນມຸງໃບຕອງຄໍເນາະ ຝາໄມ້ເຮ້ຍ ໄມ້ສອດ ໄມ້ໄລ່ ນີ້ຕິດກັບນ້ຳເຊຈະນູນ ຫຼືວ່ານ້ຳຫ້ວຍຈະນູນນີ້. ອັນນີ້ເປັນນ້ຳຫ້ວຍຈະນູນ. ບັນຍາກາດບ້ານເພິ່ນຄັກພີ່ນ້ອງເອີຍ. ເຮືອນຄັນໄດເພິ່ນກໍຊິເປັນລັກສະນະແບບຄັນໄດໄມ້ເນາະ ເອົາລວດມັດເອົາ. ໂອ້ ແມ່ເຖົ້າກຳລັງເຮັດຫຍັງແມ່ເຖົ້ານີ້? ເອີຍ ກຳລັງເຮັດອີ່ສັງນີ້? ເຮັດຫຍັງຍາມເຊົ້ານີ້? ແມ່ເຖົ້າພີ່ນ້ອງເນາະ ຍາມເຊົ້າໆ ກຳລັງນີ້ແຫຼະ ເຮັດວຽກເຮັດງານນີ້ແຫຼະ ບັນຍາກາດຍາມເຊົ້າໆ ພີ່ນ້ອງ. ຢູ່ເຮືອນ ອັນນີ້ດຸງແມ່ເຖົ້າເນາະ. ອັນນີ້ເຮືອນແມ່ເຖົ້າພີ່ນ້ອງເນາະ. ໂອ້ຍ ງາມ ເຮືອນເຈົ້ານີ້ຄັກ ຄືຊິເຢັນສະບາຍເນາະ. ເຢັນສະບາຍຊາວນາເລີຍແຫຼະ. ບັນຍາກາດຍາມເຊົ້າທາງນີ້ພີ່ນ້ອງ. ໂອ້ຍ ຜູ້ຊິເອົາຫຼານກໍມີເນາະ ຜູ້ຊິເອົາຫຼານອອງນ້ອງອອງລູກອອງຫຼານກໍມີ. ທາງນີ້ກຳລັງເກືອໝູເກືອໄກ່. ໂອ້ ມາມື້ໃດ? ມື້ຄືນນີ້ເລີຍ. ໄປທາງໄຮ່ບໍ່ມື້ນີ້? ລໍຖ່າຍຄລິບກ່ອນ. ເຮືອນນັກຮຽນບໍ່ຕຸກພີ່ນ້ອງເອີຍ. ນີ້ ອັນນີ້ກຳລັງເກືອໝູເນາະ. ເຈມອາລິ ອັນນີ້ເຈມຣວຍ ເຈມອາລິ ເຈມຣວຍ. ນີ້ຍາມເຊົ້າພີ່ນ້ອງເນາະ. ໂອ້ ຄັກສຸດຍອດເລີຍລະ ຈັ່ງຊີ້. ອັນນັ້ນກໍແມ່ນບໍ່? ໝູເຈົ້າເນາະ ນັ້ນເນາະ. ໂອ້ ຫຼາຍໂຕເນາະ. ມັນຫຼາຍ. ຫຼາຍເອີຍ. ໂອ້ ສົມພໍໝູເພິ່ນຈັ່ງຕຸ້ຍຈັ່ງພີພີ່ນ້ອງ. ອັນນີ້ເພິ່ນເກືອຮ່ຳປົນກັບເຂົ້າເນາະ ຕົ້ມເຂົ້າໃສ່ພ້ອມເນາະ. ນີ້ອາລິເພິ່ນ ຈ້າເລີຍເດ້ນີ້. ເຈມອາລິ ອາລຶກ ອັນນີ້ ທັງຮ່ຳທັງເຂົ້າ ທັງໂດຍພ້ອມ ຄົບຊຸດເນາະ. ບັນຍາກາດຍາມເຊົ້າ. ອັນນີ້ກໍເກືອໄກ່ເນາະ ຄັກເນາະ. ໃສ່ເຂົ້ານັ້ນໝົດແລ້ວ. ນີ້ ເອົາ ຫວ່ານມັນ ເອົາເກືອແຫຼະ ເອົາເກືອເບິ່ງ. ເອົາລອງເບິ່ງ. ເອົາ ນີ້ພີ່ນ້ອງ ເກືອ ນີ້ ໂອ້ ຄັກພີ່ນ້ອງເອີຍ. ນີ້ ນີ້ ໂອ້ ໄກ່ ເພິ່ນຈື່ໄດ້ ໄກ່ໃຜໄກ່ມັນເດ້ພີ່ນ້ອງເອີຍ. ເນາະ ອັນນີ້ແຫຼະ ເຂົາເອີ້ນວ່າຄວາມດຸໝັ່ນຂະຫຍັນພຽນຂອງນ້ອງນ້ອຍໃນຊົນນະບົດ. ຮູ້ຈັກເກືອໝູເກືອເປັດເກືອໄກ່ເນາະ ຊ່ວຍພໍ່ແມ່ຍາມເຊົ້າໆນີ້ ກ່ອນຊິພໍ່ແມ່ຊິໄປໄຮ່ໄປສວນ. ຖ້າບາງຄົນໄປໄຮ່ໄປສວນແລ້ວກະ ລູກຫຼານກໍເຝົ້າເຮືອນຈັ່ງຊີ້ເນາະ. ສະອຶຍລືເນາະ ອະລວຍ ອະລວຍໃໝ່. ໄກ່ເຈົ້າຫຼາຍ ໄກ່ເຈົ້ານີ້. ໝານີ້ກໍເປັນຕາແພງເນາະ ໝານີ້ເນາະ ອາຈໍນີ້. ໂອ້ ມີແຕ່ໂຕຕຸ້ຍໆ ພີ່ນ້ອງເນາະ. ໂອ້ ຄັກ ໝາເພິ່ນກໍລ້ຽງເອງນີ້. ການທີ່ເຮົາເກືອໝູ ເກືອເປັດ ເກືອໄກ່ ສັດລ້ຽງເພິ່ນນີ້ຕ້ອງໄດ້ເຝົ້າພ້ອມ ຄັນບໍ່ເຝົ້າແລ້ວແມ່ນສັດຢູ່ເຮືອນອື່ນຈະມາກິນ ເພາະວ່າເຂົາເຈົ້າຈະບໍ່ໄດ້ຂັງ. ໝູແຖວນີ້ບໍ່ຂັງເລີຍເນາະ. ລ້ຽງເອົາເລີຍ. ລ້ຽງແບບປ່ອຍເລີຍເນາະ ສະຕາມບ້ານເລີຍພີ່ນ້ອງນີ້. ບໍ່ໄດ້ລ້ຽງ ບໍ່ໄດ້ຂັງ ບໍ່ໄດ້ຫຍັງອີກເດ້. ໝູເປັດໄກ່ເຂົາເຈົ້າສະບາຍ ລ້ຽງແບບນີ້ເລີຍ. ອັນນີ້ລະແມ່ນເຮືອນໄກ່ແມ່ນບໍ່? ລົກດ້ວຍ ແມ່ນ ລົກດ້ວຍ ລົກດ້ວຍ ພີ່ນ້ອງ. ນີ້ ບັນຍາກາດໝູ່ບ້ານ ຂອບໃຈເດີ. ແຕ່ລະຫຼັງຄາເຮືອນກະ ຊ່ວງໄລຍະທີ່ບໍ່ມີໄຟຟ້າເຂົ້າມາຊົມໃຊ້ ກະເຂົາເຈົ້າຈະໃຊ້ໄຟໂຊລາເຊວ ເພາະວ່າໄຟໂຊລາເຊວນີ້ແມ່ນເຂົາເຈົ້າມາແຈກຕັ້ງແຕ່ດົນໆແລ້ວພີ່ນ້ອງເນາະ. ນີ້ ໄຟໂຊລາເຊວນີ້ເພິ່ນມາແຈກແຕ່ດົນແລ້ວ ກໍເລີຍ ໃນປັດຈຸບັນນີ້ກໍຍັງຊົມໃຊ້ໄຟດັ່ງກ່າວນັ້ນຢູ່. ເປັນໝູ່ບ້ານນ້ອຍໆ ພີ່ນ້ອງ ແຕ່ວ່າເຮືອນຕິດໆກັນຫຼາຍເລີຍລະເນາະ ເຂົາເຈົ້າຈະມັກຢູ່ເປັນກຸ່ມເປັນກ້ອນ ບໍ່ຄືທາງຜ່ານມາເນາະ ບໍ່ວ່າຈະເປັນບ້ານຄວາຍແມບ ຜ່ານໆມານະ ເຂົາເຈົ້າກໍຈະຢູ່ກະແຈກກະຈາຍ ແຕ່ອັນນີ້ມັນເປັນບ້ານທີ່ວ່າ ບ່ອນນີ້ແຫຼະເປັນບ່ອນທີ່ວ່າຫຼຸບໆ ແລ້ວກໍພຽງແດ່ເນາະ ເຂົາເຈົ້າເລີຍພາກັນມາປຸກເຮືອນຕັ້ງຖິ່ນຖານຢູ່ນີ້ ແຕ່ຕາມພູຕາມຜາພຸ້ນ ມັນມີແຕ່ພູແຕ່ຜາ ບໍ່ມີດິນພຽງ ເຂົາເຈົ້າເລີຍບໍ່ໄດ້ປຸກເຮືອນປຸກຊານ ພີ່ນ້ອງເອີຍ. ໄປ ດຽວຊິພາທ່ານຜູ້ຊົມລົງໄປສຳຜັດບັນຍາກາດແຄມເຊບາດນີ້ເນາະ ບັນຍາກາດນ້ຳເຊ ຫຼືວ່າແຄມເຊບາດນີ້. ອັນນີ້ບັນຍາກາດຕອນເຊົ້າ ມື້ວານນີ້ມາສຳຜັດບັນຍາກາດຍາມແລງ ໃນທາງສອງຟາກທາງ ໃນລະຫວ່າງສອງຟາກທາງລົງເຊນີ້ ກໍຄືຈະມີສວນຜັກຂອງຊາວບ້ານເນາະ ເຂົາເຈົ້າຈະປູກ ບໍ່ວ່າຕົ້ນ ນີ້ເຫັນບໍ່ ໝາກຫຸ່ງກໍຫຼາຍພີ່ນ້ອງ ຕົ້ນໝາກຫຸ່ງນີ້ ສ່ຳຊິກິນໝາກຫຸ່ງນີ້ເນາະ ລົງໄປລຸ່ມນີ້ເລີຍ. ອັນນີ້ຄືບ່ອນທີ່ເຂົາເຈົ້າຊົມໃຊ້ນ້ຳ ແງ່ໂຕນີ້ເປັນສາຍເຊບັ້ງໄຟເດ້ພີ່ນ້ອງເອີຍ ເປັນແມ່ນ້ຳສາຍເຊບັ້ງໄຟ. ໂອ້ ຜູ້ສາວອາບນ້ຳຢູ່ທາງລຸ່ມ ໂອ້ ມາຕັກນ້ຳພີ່ນ້ອງ ສາວມາຕັກນ້ຳ ປົບກໍປົບບໍ່ໄດ້ແລ້ວ ເພິ່ນມາອາບນ້ຳ ມາລ້າງໜ້າພີ່ນ້ອງເນາະ. ໂອ້ຍ ບັນຍາກາດພີ່ນ້ອງເອີຍ ສຸດແສນບັນຍາຍ ສຸດແສນຈະບັນຍາຍເນາະ. ເຂດນີ້ຈະເປັນວັງສະຫງວນເພິ່ນວ່າ ວັງສະຫງວນຂອງໝູ່ບ້ານພຸ້ນ ຈຸດທີ່ເຮົາເດີນທາງມາຢູ່ທາງດ້ານເທິງສູງໆສຸດພຸ້ນລະ ເດີນທາງມາສຳຜັດບັນຍາກາດຄືຈັ່ງຊີ້. ອັນນີ້ເປັນແມ່ນ້ຳເຊບັ້ງໄຟ ມີໂຂດຫີນໂງ່ນຫີນເຕັມບໍລິເວນດັ່ງກ່າວນີ້ ເຊິ່ງວ່າບັນຍາກາດດັ່ງກ່າວນີ້ເໝາະແກ່ການມາແຄມປິງ ມານັ່ງຫຼິ້ນເນາະ. ຖ້າເປັນຄືເຂດໃນເມືອງແດ່ກໍຈະສະບາຍເລີຍພີ່ນ້ອງເອີຍ. ໂອ້ ຄັກເນາະ ນີ້ ຜູ້ສາວເພິ່ນມາຕັກນ້ຳພີ່ນ້ອງເອີຍ. ໂອ້ ມາຕັກນ້ຳບໍ່? ຮະ? ເອີ ມາຕັກນ້ຳແຕ່ເຊົ້າເນາະ ນີ້ພີ່ນ້ອງ. ອັນນີ້ແພເຂົາເຈົ້າໄປໃສນີ້? ເອົາໄປໄຮ່ໄປສວນບໍ່ ແພນີ້? ໂອ້ ແພໄປໄຮ່ໄປສວນຈະແບບນີ້ພີ່ນ້ອງ. ຫອຍໄປຫາຢູ່ໃສ? ຫອຍນີ້ໄກບໍ່? ໄກບໍ່ຫອຍ? ນີ້ພີ່ນ້ອງ ເພິ່ນນະມີອັນນີ້ມາພ້ອມ. ໂອ້ ບໍ່ ຂ້ອຍກໍ ຂ້ອຍຊິຫຍັບຖອຍໆໜ້ອຍໜຶ່ງ. ອັນນີ້ເອົາເມືອກິນແມ່ນບໍ່ ນ້ຳນີ້? ງ່ອຍ ເອີ ພີ່ນ້ອງ ນ້ຳກິນຢູ່ນີ້ເລີຍເດ້ ຕາມສາຍເຊນີ້ເລີຍ ຕາມສາຍເຊທີ່ມັນໄຫຼມາພຸ້ນລະ ແຕ່ລະວິງລະເວີນພຸ້ນລະພີ່ນ້ອງ. ນີ້ ສາຍໂຕນີ້ ມັນຈະຕໍ່ໄປໃສ່ລະວິງລະເວີນພຸ້ນເດ້ນີ້. ແຕ່ກໍເພື່ອຈະຮອດພຸ້ນກໍໄດ້ຜ່ານດົງຜ່ານປ່າ ຜ່ານປ່າໄມ້ທີ່ອຸດົມສົມບູນຫຼາຍເລີຍລະ ເພື່ອຈະໄປຮອດພຸ້ນ. ເບິ່ງນ້ຳນີ້ສະອາດສະອ້ານດີ ແຕ່ບໍ່ຄ່ອຍເຫັນປານະ. ປົກກະຕິນີ້ປາມັນຈະຂຶ້ນມາເປັນແຜ່ນ ເປັນແຜ່ນ ເປັນແຜ່ນ. ມັນໜ້າຈະຢູ່ທາງດ້ານລຸ່ມພຸ້ນ ທາງດ້ານລຸ່ມຈະມີປູມີປາຫຼາຍຢູ່ ເພາະວ່າເຂດນີ້ເປັນວັງສະຫງວນເນາະ. ລ້າງໜ້າບໍ່? ຮະ? ໂອ້ ມີປາ. ອັນນີ້ວັງສະຫງວນບໍ່? ໂອ້ ປາຫຼາຍເນາະ ວັງສະຫງວນເນາະ. ເຂດໃດວັງສະຫງວນນີ້? ຮະ? ວ່າຜູ້ສາວກະມູນລະຫວາ? ແມ່ນ? ຜູ້ສາວຂີ້ອາຍເນາະ ຂີ້ອາຍເດ້ຜູ້ສາວແຖວນີ້ເດ້ເນາະ ຂີ້ອາຍ ຂີ້ອາຍ. ມື້ນີ້ໄດ້ມີໂອກາດເດີນທາງມາສຳຜັດບັນຍາກາດເນາະ. ເຄີຍລົງມາຖ່າຍຄລິບຢູ່ນີ້ ແລ້ວມາລົມສາວ ມາຫຍອກສາວເຕ້ຍ ແຕ່ກ່ອນນະ ສາວເຕ້ຍ. ແຕ່ຕອນນີ້ເພິ່ນເອົາຜົວແລ້ວ ສ້າງຄອບຄົວແລ້ວ ກະເຮົາກະຫານາງເອກໃໝ່ພີ່ນ້ອງເອີຍ. ນາງເອກໃໝ່ນີ້ແຫຼະ ກຳລັງຊິລ້າງໜ້າລ້າງຕາຢູ່ນີ້ນະ. ມື້ນີ້ຊິຊວນໃຫ້ເຈົ້າໄປຫາຫອຍເດ້ມື້ນີ້ນະ ໄປບໍ່? ເອີນະ ໄປແລ້ວວ່າ ງຶກຫົວນັ້ນ ໄປຫຼືບໍ່ໄປ? ໄປຕິມື້ນີ້ ຍິນບໍ່? ຊື່ຫຍັງເຈົ້າ? ຮະ? ກະມູນເນາະ? ຮະ? ຊື່ແນວໃດ? ຜູ້ສາວ ສາວຫຍັງເຈົ້າ? ບອກອ້າຍແດ່ແມ່. ໂອ້ຍເນາະ ຜູ້ຈົບຜູ້ງາມຄືບໍ່ເວົ້າບໍ່ປາກນຳອ້າຍເລີຍນີ້. ຊວນແລ້ວໄດ໋ ຂ້ອຍຊວນແລ້ວໄດ໋ ສາວຍິງນີ້ ລາວບອກໃຫ້ມາຊວນເຈົ້າໄປຫາກໍ. ຍັງຂີ້ອາຍຢູ່ພີ່ນ້ອງເພິ່ນ. ອ້າວ ເພິ່ນຊິລ້າງໜ້າລ້າງຕາ ອ້າວ ຕາມສະບາຍເດີ.